ເບິ່ງດູ ມີຫຍັງແດ່ນີ້. ຄັບ ຂອບຄຸນບ່າວຕຸນຫຼາຍໆເດີ. ຄັບພໍ່ ບໍ່ເປັນຫຍັງຄັບ ເອົາບຸນນຳກັນ. ຄັບຜົມ ຄັບຜົມ. ຄັບ ສະຫວັດດີຄັບ. ຄັບ ສະຫວັດດີຄັບພໍ່. ຍອມຮັບວ່າງາມພີ່ນ້ອງເອີຍ ແພ ແພ ເຈົ້າຊຸດທະຫານ. ຊຸດທະຫານນີ້ ໃສ່ ໂຕ ຄືຈັ່ງວ່າພາຍອອງຄັກແທ້ ນ້ຳໃຊ້ບໍ່? ອອງນ້ຳໃຊ້ບໍ່? ນ້ຳໃຊ້ຫຼືນ້ຳກິນ? ຕັກມາແຕ່ເຊພຸ້ນບໍ່? ແລ້ວກັນບາດນີ້ພີ່ນ້ອງເອີຍ. ໂອ້ ສະແດງວ່າເຮັດທາງໃໝ່ນີ້ເນາະ ລົງໄປແຄມເຊພຸ້ນເລີຍພີ່ນ້ອງ. ເຕີ ຂຸດຢູ່ນີ້ເລີຍນີ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ມາພົບມາເຈີກັນກັບບ່າວຕຸນໃນຄລິບນີ້ ກະພີ້ເດີພີ່ນ້ອງເດີ ຜູ້ທີ່ທາງບ່າວຕຸນໄດ້ຂຶ້ນມາເຊໂປນ ເນື່ອງຈາກວ່າທາງບ່າວຕຸນກະໄດ້ນຳເຄື່ອງຂອງທີ່ທາງພໍ່ພິລົມໄດ້ຝາກເຄື່ອງມາໃຫ້ ບໍ່ຮູ້ວ່າຊິມີຫຍັງແດ່ແຫຼະ. ພໍດີເຫັນທາງພໍ່ລາວຕິດຕໍ່ມາວ່າຊິຝາກເຄື່ອງມາໃຫ້ກັບທາງພໍ່ນ້ອງບຸດວ່າຊັ້ນ ແລ້ວກະຂອງນ້ອງຫົວນຳແດ່ວ່າຊັ້ນ. ບໍ່ຮູ້ວ່າມີຫຍັງແດ່ ທາງບ່າວຕຸນກໍບໍ່ໄດ້ເປີດເບິ່ງເນາະ. ພໍດີໄດ້ນຳຂຶ້ນມາຮອດແລ້ວ ພໍດີທາງບ່າວຕຸນຊິໄປຖາມເບິ່ງທາງນ້ອງບຸດເພິ່ນກ່ອນເນາະ ບຸດສະບາ ວ່າທາງນ້ອງເພິ່ນໄດ້ລົມກັບພໍ່ເພິ່ນນີ້ແບບໃດ ຄຸຍກັນຫຍັງແດ່ ທາງບ່າວຕຸນບໍ່ຮູ້ນຳອີ່ຫຼີພີ່ນ້ອງເອີຍ. ເຫັນແຕ່ຕິດຕໍ່ມາທາງບ່າວຕຸນວ່າຊິຝາກເຄື່ອງມາແຕ່ໄທ ສົ່ງຕໍ່ໃຫ້ທາງບ່າວຕຸນ ໃຫ້ບ່າວຕຸນມາມອບໃຫ້ວ່າຊັ້ນ. ທາງບ່າວຕຸນໂລດຍັງບໍ່ຈັກອີ່ຫຼີພີ່ນ້ອງເອີຍ ມີແຕ່ວ່າບ່າວຕຸນຊິເຂົ້າໄປຖາມນ້ອງເພິ່ນກ່ອນເນາະ ວ່າໄດ້ລົມແບບໃດ ພໍ່ເພິ່ນຝາກຫຍັງມາແດ່. ດຽວຊິໄປຖາມເພິ່ນກ່ອນ ແລ້ວຊິໃຫ້ເພິ່ນມາເອົາເນາະ. ບໍ່ຮູ້ອີ່ຫຼີທາງບ່າວຕຸນກໍໄດ້ ລົມກ່ຽວກັບອັນນີ້ບໍ່ ເລື່ອງຮັກໄມ້ຮັກຢານີ້ບໍ່ ຫຼືວ່າຈັ່ງໃດເນາະ. ໄປ ດຽວໄປເບິ່ງໄປຊົມນຳກັນພີ່ນ້ອງ. ຄືຈັ່ງວ່າໄມ້ຕອກຂອກຕາກໍຄືວ່າມາແລ້ວພີ່ນ້ອງເອີຍ. ໂອ້ ບັນຍາກາດ ປ້າ ຂຶ້ນມາພີ້ບັດແຮງເຢັນແຮງໜາວບາດນີ້ພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ເດ້ເນາະ. ພໍດີຂຶ້ນມາພ້ອມກັນກັບອາຈານລາວ ບ່າວຈັນ ບ່າວບຸນ ສາລະວັນ ພີ່ນ້ອງ. ພໍດີລະ ທາງບ່າວຕຸນກໍໄດ້ເອົາເຄື່ອງຂອງມາມອບໃຫ້ພໍດີເນາະ. ນີ້ຊິແມ່ນເສົາເພິ່ນນະນີ້ ເບິ່ງນີ້ ໄມ້ປົງໄມ້ແປ້ນເນາະ. ປາດໂທ້ ຢູ່ຢູ່ບໍ່ເດ້ ບຸດສະບາເອີຍ. ຢູ່ຢູ່ເນາະເຮີ້ຍເນາະ. ເອົາ ສະບາຍດີເດີນ້ອງເດີ ສະບາຍດີ. ໂອ້ ມາມື້ນີ້ໄດ້ເສົາເດີເນາະ. ຄັກໆໆໆ ແນວນີ້ ຈັກເສົານະນ້ອງ? ເກົ້າ ເກົ້າເສົາ. ໄດ້ຫຍັງແດ່ ຄົບເບິດລະບໍ່ ພວກເຄື່ອງເຮືອນເຄື່ອງຊານ? ຄົບຢູ່ແລ້ວ ຄົບເບິດແລ້ວ. ໂດຍ ແຕ່ຍັງເຫຼືອຄ່າຊ່າງ ເຫຼືອຄ່າຊ່າງ. ຊ່າງແລ້ວເພິ່ນເອົານຳເທົ່າໃດນະ? 25 ລ້ານ 25 ລ້ານ. ໂດຍ ອໍ ໂທ້ ຄືແພງແທ້ ຄືແພງແທ້. ໂອ້ ໂອ້ຍ ຊ່າງຢູ່ໃນບ້ານນີ້ບໍ່? ໂດຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ອັນນີ້ໄມ້ໃຫຍ່ເດ້ ບໍ່ໄດ້ມາດົນເຕີບ ບ່າວຕຸນກໍໄດ້ ຕັ້ງແຕ່ພຸ້ນລະ ຮອບກ່ອນໆພຸ້ນ ຂຶ້ນມາ ມາມື້ນີ້ກໍມີເສົາ ມີໄມ້ ມີຫຍັງຄົບລະ. ເຫັນແຕ່ FC ເພິ່ນລະຄອມເມັນເຂົ້າມາຫາທາງບ່າວຕຸນຢູ່ ກໍວ່າຂຶ້ນໄປເບິ່ງນ້ອງບຸດນີ້ເດີ ບ່າວຕຸນເດີ ວ່າຊັ້ນ. ພໍໄດ້ ເພື່ອຜູ້ໃຫຍ່ເພິ່ນຊົດຊ່ອຍເຮືອນຊານວ່າຊັ້ນເນາະ. ທາງພໍ່ເຈົ້າໄປໃສນະ? ຢູ່ອັນນັ້ນ ຢູ່ໂບດ. ຢູ່ໂບດ. ໂດຍ ເພິ່ນມີງານບໍ່ນີ້ນະ? ໂດຍ ຈັດງານວັນຄຣິດສະມາດນີ້ບໍ່? ໂດຍ ອໍ ທາງພໍ່ຈຶ່ງວ່າສຽງເພງຕຶມໆຢູ່ຫັ້ນແຫຼະພີ່ນ້ອງ. ເອົາ ພໍດີແຫຼະ ມີທາງອ້າຍຊິຖາມເບິ່ງກ່ອນ. ມາ ນັ່ງລົງນີ້ແຫຼະ. ເພາະວ່າອັນນີ້ທາງບ່າວຕູນກໍບໍ່ຮູ້ດີເດ້ພີ່ນ້ອງ. ອັນວ່າອ້າຍຊິຖາມເບິ່ງວ່າ ທາງເຈົ້າໄດ້ຄຸຍກັບທາງພໍ່ພິລົມເພິ່ນຢູ່ບໍ່? ໂດຍ. ລົມຢູ່ແມ່ນບໍ່? ໂດຍ. ເອົາ ຈັ່ງຊັ້ນແຫຼະ ລົບກວນໂທຖາມລາວເບິ່ງດູ. ເຈົ້າເອົາໂທລະສັບມາໂທເບິ່ງດູ. ດຽວບ່າວຕູນຊິນັ່ງຟັງເບິ່ງນຳພີ່ນ້ອງເອີຍ. ພໍ່ລາວຊິວ່າງຢູ່ບໍ່ເດ້ເນາະ? ພໍ່ຢູ່ຝັ່ງໄທຫັ້ນບໍ່? ແມ່ນ ທີ່ວ່າເພິ່ນໄດ້ລົມກັບເຈົ້າຫັ້ນນະ ທີ່ວ່າເພິ່ນໄດ້ຝາກເຄື່ອງມາໃຫ້ທາງອ້າຍຂຶ້ນມາມອບໃຫ້. ໂດຍ. ກໍເລີຍເຄື່ອງມາຮອດ ກໍເລີຍນຳຂຶ້ນມານີ້. ລອງເບິ່ງດູ ບໍ່ຮູ້ວ່າມີຫຍັງແດ່ແຫຼະ ຢູ່ໃນລົດບ່າວບຸນ. ໂດຍ. ລອງໂທຖາມເບິ່ງກ່ອນ. ຮັລໂຫຼ ພໍ່. ຄັບ ສະຫວັດດີຄັບ. ບ່າວຕູນມາຮອດແລ້ວເດີ. ຮັລໂຫຼ ຮັລໂຫຼ ມີສັນຍານຈ້ະ. ວ່າຈັ່ງໃດເນາະ? ບ່າວຕູນມາຮອດແລ້ວ. ໂອ້ ບ່າວຕູນບໍ່? ໂດຍ. ຄັບພໍ່ ສະຫວັດດີຄັບຜົມ ສະຫວັດດີຄັບ. ພໍດີ ໂອ້ ຫາກໍຂຶ້ນມາຮອດພໍ່. ມີຫຼາຍເລື່ອງເດີ ຢາກຄຸຍນຳ. ພໍດີເຄື່ອງກໍມາຮອດພໍດີ ແລ້ວກໍເລີຍເອົາຂຶ້ນມາເລີຍຫັ້ນນະ. ທາງລູກກໍເລີຍວ່າຊິໂທຖາມເບິ່ງວ່າມັນມີຫຍັງແດ່ ມີຂອງໃຜແດ່ຫັ້ນນະ ກໍເລີຍມາຫານ້ອງເພິ່ນນີ້ແຫຼະ ກໍເລີຍວ່າໂທເບິ່ງດູວ່າ. ອັນ ໄອ້ພໍ່ຂຽນຊື່ໄວ້ໝົດທຸກເຈົ້າເດີ. ມີຊື່ຢູ່ເນາະພໍ່ເນາະ? ມີຊື່ຢູ່. ອໍ ໂອ້ ມີຂອງນ້ອງຫົວ ຂອງນ້ອງໄຊ ຂອງນ້ອງບຸດນີ້ລະ. ໂອ້ ໂດຍ ໂດຍ ເອົາ ທາງລູກອັດຄລິບຢູ່ເດີພໍ່ເດີ ຂໍອະນຸຍາດເດີ. ຢາກໃຫ້ອັດຢູ່. ຄັບຜົມ. ຄັນບ່າວຕຸນມານີ້ຄືຊິຮູ້ເລື່ອງດີຊັ້ນດອກ. ໄດ້ ເອົ້າ ມີໜຶ່ງ ອັນທີ່ພໍ່ສົ່ງຄລິບຢາໄປໃຫ້ນ້ອງບຸດນັ້ນ ຢາກໃຫ້ນ້ອງບຸດນີ້ເປີດຄລິບໃຫ້ບ່າວຕຸນເບິ່ງ. ຄັບຜົມ. ແລ້ວຄືສົ່ງຄລິບໄປນັ້ນ ຢາຢູ່ຝັ່ງລາວນັ້ນມີ. ຄັບ ແລ້ວ ຄັນຫາບໍ່ໄດ້ ໄອ້ນ້ອງລາວກະຄິດວ່າຊິຫາໄດ້. ບ່າວໄດ້ຖ່າຍຄລິບໄປ ໝ່ອງລາວເກັບຜັກກູດນັ້ນກະມີ ພໍ່ເຫັນແລ້ວ. ມັນດີກ່ຽວກັບຫຍັງພໍ່? ກ່ຽວກັບໂລກເບົາຫວານໂດຍສະເພາະ. ອໍ ໂຕເຫັນບໍ່? ບໍ່ເຫັນ. ບໍ່ຈັກຊ້ຳ. ໂດຍ ບໍ່ຮູ້. ບໍ່ເບິ່ງຊ້ຳ ພໍສົ່ງຄລິບໄປບໍ່ເປີດເບິ່ງເລີຍ ນ້ອຍໃຈຢູ່. ຕັ້ງໃຈຢາກຊ່ອຍເຫຼືອ ແຕ່ວ່າຫັ້ນບໍ່ໃຫ້ຄວາມຮ່ວມມື. ແຕ່ລູກບໍ່ມີເງິນເນັດ ລູກເບິ່ງບໍ່ໄດ້. ບໍ່ ເປີດເບິ່ງໄດ້ ອັນໂທ ອັນເບິ່ງແນວອື່ນ ອັນເບິ່ງໄດ້ ພໍສົ່ງໄປເປັນເດືອນແລ້ວ. ໂດຍ. ເປີດເບິ່ງດຽວນີ້ກໍຍັງເຫັນ. ມັນເປັນຮາກໄມ້ນີ້ບໍ່ພໍ່? ຫຼືວ່າເປັນ ເປັນພວກຮາກໄມ້ນີ້ແຫຼະ ກໍຢູ່ໃກ້ໆໂຕພ້ອມ. ໂອ້ ກັບອີກໂຕໜຶ່ງ ໂຕໜຶ່ງຢາກແນະນຳມານ້ອງບຸດນັ້ນ ຄັນ FC ເພິ່ນສ້າງເຮືອນໃຫ້ແລ້ວ ຢ່າສູ່ວ່າໄອ້ຊິໄປນອນເຮືອນຜູ້ອື່ນ ຜູ້ເພິ່ນຊ່ອຍຊິສ້າງບ້ານໃຫ້ ເພິ່ນຊິນ້ອຍໃຈ. ໂດຍ. ໃຫ້ປ່ຽນຄຳເວົ້າຄຳນີ້. ໂດຍ. ໂດຍ. ແລ້ວກໍພໍສົ່ງຄລິບໄປເລື່ອງຮັກສາພໍ່ເຈົ້ານັ້ນກໍໃຫ້ເບິ່ງ ຖ້າບໍ່ເຂົ້າໃຈໃຫ້ໂທມາຖາມ. ໂດຍ. ຖ້າຫາບໍ່ໄດ້ພໍ່ຊິສົ່ງໄປໃຫ້. ທາງພໍ່ໄດ້ມາ ໄດ້ສົ່ງວິດີໂອມາຢູ່ເນາະ? ໂອ້ ສົ່ງໄປຕະຫຼອດ. ອໍ ກໍຄື ແລ້ວກໍຢາຕອນນີ້ ອັນ ໄອ້ແມ່ໃຫຍ່ນ້ອງໄຊນັ້ນລາວປ່ວຍໜັກ ກໍພໍດີ ຢາໄປເຖິງພໍດີ. ມັນຊິມີຢູ່ຂອງນ້ອງໄຊ ຂີ້ໝິ່ນມື້ນັ້ນມັນຟ້າວ ກໍເລີຍໄດ້ໃສ່ຂ້າງນອກ ທີ່ຢູ່ໄອ້ນອກໆໝູ່ນັ້ນ ຄືຂອງນ້ອງໄຊເປັນອັນຂະໝິ່ນຊື່ໆ. ແລ້ວຢາຕົວອື່ນນັ້ນ ໃຫ້ນ້ອງໄຊລາວຫາຕຽມໄວ້ແລ້ວ. ຄັບຜົມ. ແລ້ວກະເສື້ອຜ້າຂອງເດັກນ້ອຍກະແບ່ງໃຫ້ລຽບຮ້ອຍ ມັນມີອາຍຸ 1 ປີ 2 ປີ ແຕ່ວ່າຂອງນ້ອງຫົວ ຂອງນ້ອງບຸດນັ້ນໂຕໃຫຍ່ກວ່າໝູ່ເດີ. ແຕ່ວ່າມີຊື່ຕິດໄວ້ຢູ່ເນາະພໍ່ເນາະ. ເອີ ເຫັນເຖົ້າຍາຍລາວວ່າລາວຂຽນຊື່ໃຫ້ໝົດ. ໂອເຄ ມີແຕ່ດຽວລູກຊິໄປເອົາມາເບິ່ງກ່ອນ ວ່າ ກໍຍັງບໍ່ໄດ້ເບິ່ງດອກວ່າມີຫຍັງແດ່ຫັ້ນນະ ກໍເລີຍຖາມທາງນ້ອງບຸດເພິ່ນກ່ອນວ່າໄດ້ລົມກັບພໍ່ເພິ່ນວ່າແນວໃດ ມີຫຍັງແດ່ນະ ກໍເລີຍໂທໄປຖາມທາງພໍ່ເບິ່ງ. ນັ້ນລະ ໄອ້ທີ່ຕັດສິນໃຈວ່າໄປເປີດຢູ່ບ້ານນ້ອງຫົວນັ້ນ ຢ້ານນ້ອງບຸດເຮັດຄືເກົ່າ. ອັນຜັກໜຶ່ງຕົ້ມ ອັນໜຶ່ງອັນເໜັບນັ້ນ ເພິ່ນເອົາໄປລວມກັນລະມັນຊິໃຊ້ບໍ່ໄດ້. ບໍ່ ເຈົ້າເຄີຍຢູ່ບໍ່? ບໍ່ເຄີຍ. ສຸດແຕ່ວ່າອັນພໍ່ ໃຈເວົ້າລະລືມ ເພາະວ່າຢາໂຕນີ້ ເບົາຕຸນເອີຍ ບໍ່ແມ່ນໄດ້ມາຈາກໃກ້ໆເດ້ ໄດ້ມາຈາກປະເທດນໍເວພຸ້ນເດ້. ປາດໂທ້ ປະເທດນໍເວພຸ້ນ. ເຂົາເຈົ້າສົ່ງມາຈາກຕ່າງປະເທດ ແລ້ວພໍ່ຍັງສົ່ງໃຫ້ຕໍ່. ເອີ ໂອ້ຍ ສາທຸເດີພໍ່ເອີຍ. ແລ້ວກະມື້ນີ້ ມື້ອື່ນນີ້ຊິສົ່ງອັນນີ້ ແຮງຫາຍາກອີກ ໄອ້ພວກ ໂຕນີ້ເປັນສະໝຸນໄພນີ້ລະ ຂອງຫາຍາກ ອັນນີ້ກໍສົ່ງມາຈາກຕິດປະເທດລາວພຸ້ນລະ. ປາດໂທ້ ສົ່ງມາແລ້ວ ຈາກລາວມາໄທ ຈາກໄທກັບໄປລາວຄືເກົ່າ. ມັນເປັນຂອງດີທີ່ສຸດ. ເອົາ ມີແຕ່ວ່າດຽວທາງອ້າຍຊິໄປເອົາກ້ອງກ່ອນເດີ. ໂດຍ. ໄປເອົາກ້ອງມາແລ້ວມາເປີດເບິ່ງວ່າມັນມີຫຍັງແດ່. ໂດຍ. ແລ້ວກະຈັ່ງຄ່ອຍ ໄປແລ້ວຈັ່ງໂທຖາມທາງພໍ່ລາວອີກວ່າກິນແບບໃດ ຕົ້ມແບບໃດ. ໂດຍ. ນະ. ເອົາ ທາງລູກໄປເອົາກ້ອງກ່ອນເດີພໍ່ເດີ ຄຸຍກັບນ້ອງບຸດເພິ່ນຖ້າເດີເຈົ້າ. ໂດຍ. ມາຮອດແລ້ວບັດນີ້ ໜັກອີ່ຫຼີເດ້ພີ່ນ້ອງ. ໂອ້ຍ ເອົາມີດມາ ປາດເບິ່ງດູ. ໂອ້ ເຕີບໜຶ່ງຢູ່ພີ່ນ້ອງເອີຍ. ນີ້ແຫຼະ ກ່ອງນີ້ແຫຼະ ທາງພໍ່ລາວຝາກມາ ກ່ອງໃຫຍ່ເຕີບຢູ່. ເສຍຄ່າຝາກໄປເບິດແສນປາຍ 130,000. ເປີດເບິ່ງກ່ອນວ່າມີຫຍັງແດ່ ຂອງໃຜແດ່ຫັ້ນນະ. ດຽວເບິ່ງນຳກັນນະພີ່ນ້ອງ ມີຫຍັງແດ່. ໂອເຄ ມາ ປາດເບິ່ງໂລດ ລອງເບິ່ງ ແກະເບິ່ງວ່າມີຫຍັງແດ່. ເຢັນເນາະ ຢູ່ພີ້ກະ ປາດໂທ້ ອາກາດພີ່ນ້ອງ. ເບິ່ງດູ. ເບິ່ງດູ ມີຫຍັງແດ່ນີ້. ແຕ່ວ່າມີຊື່ຢູ່ເນາະ. ໂດຍ. ແພັກມາຢ່າງດີ ໂອ້ ຫຼາຍເຕີບ ທັງພໍຈັງຫວະໜັກໄດ້ສະ. ຕົວນີ້ຂອງນ້ອງໄຊ. ນີ້ ອັນນີ້ເປັນຂອງພໍ່ນ້ອງບຸດ. ອັນນີ້ຈັກຊິແມ່ນຫຍັງນີ້ ເອົາ ເບິ່ງ ບ່າວຕູນຊິ ດຽວຈັ່ງບ່າວຕູນຊິເບິ່ງໃຫ້. ຫວາດນິບ ຊະນິດນິບ ຈັກຊິແມ່ນຂອງໃຜແດ່ນີ້ກໍໄດ້. ເບິ່ງ ເອົາບ່າວຕູນອອກມາເບິ່ງກ່ອນ. ນ້ອງຫົວ ນ້ອງຫຍັງນີ້ ມັນຕົວໜັງສືມັນຫຼຸບໄປ ອ່ານເບິ່ງດູ. ມັນ ຊິແມ່ນ ແມ່ນນ້ອງໄຊບໍ່ເນາະ? ຊິແມ່ນນ້ອງໄຊບໍ່? ໄອ້ຊໍໄຊມັນຢາກຫຼຸດຢູ່ປາຍມັນ. ຄັກເດີເຮີ້ຍໂຕນີ້ ປາດໂທ້ ຂອງໂປດເດ້ນີ້. ເອົາ ຫູ ພີ່ນ້ອງ ເຫັນຊື່ເຈົ້າຢູ່ບໍ່? ຮະ ແມ່ນບໍ່? ນ້ອງບຸດບໍ່? ເອົ້າ ຊື່ເຈົ້າຂອງຊິບໍ່ຮູ້ຕິ? ຮະ ເອົາ ອ່ານເບິ່ງ ເອົາ ຈັບເບິ່ງ ເອົາ ເບິ່ງຄັກໆເບິ່ງດູ. ເບິ່ງຄັກໆ. ພໍ່ຫຼືວ່ານ້ອງ? ຮະ ເບິ່ງໆ ລອງເບິ່ງ ເບິ່ງ. ອຶບ ອໍ ຫຼາຍກ້ອງນີ້ ຈັ່ງພໍຈັ່ງວ່າໜັກຢູ່ນີ້. ໂຕນີ້ຈັກໃຊ້ຊື່ມັນເຮີ້ຍ ກ້ອງໂຕນີ້ຈັກຊິແມ່ນຫຍັງນີ້. ເຈົ້າອອກເບິ່ງດູນາງໂຕນະ. ເອົາອອກກ່ອນໂຕນີ້ ເບິ່ງດູຫາ ນ້ອງບຸດ ແມ່ນຂອງເຈົ້າແລ້ວໂຕນີ້. ໂຕນັ້ນໄດ້ກໍວ່າໜ້າຊິແມ່ນຂອງເຈົ້ານະ ໜ້າຊິເປັນຂອງພໍ່ເຈົ້ານີ້ ຄິດວ່າໄດ໋. ປ້າ ຊຸດທະຫານຢ່າງດີ ໃຫ້ພໍ່ເຈົ້ານີ້ເບິ່ງນີ້. ໂອ້ ງາມເດີພີ່ນ້ອງເດີ ຊຸດເພິ່ນນີ້. ນີ້ ໃຊ່ພໍ່ເຈົ້າໄປໃສ? ຢູ່ໂບດ. ຢູ່ໂບດພຸ້ນ. ໂດຍ. ຂໍອະນຸຍາດເດີ ນີ້ຈະເປັນຂອງເຈົ້າເນາະ. ແຕ່ວ່າໂຕນີ້ຕິ ບາດນີ້ຈັກຊິແມ່ນຫຍັງນີ້ ຢູ່ໃນນີ້ ຄືບໍ່ມີຊື່ເນາະ. ໂດຍ. ອໍ ແຕ່ວ່າໂຕນີ້ ນີ້ປະເພດນີ້ ນີ້ ຮູ້ແຕ່ວ່າຫວ່ານນິບ ຊະນິດນິບ ຊິເປັນດີລິດສະດວງບໍ່ຈະ ໂຕນີ້ນະ ເບິ່ງຕາມໃຫຍ່ເບິ່ງນີ້. ອັນນີ້ຊິເປັນນ້ອງຫົວ ເອົາໄວ້ກ່ອນ ແຍກອອກກ່ອນ. ນ້ອງໄຊ ໂອເຄ ໂຕນີ້ກໍໜ້າຊິແມ່ນນ້ອງໄຊນີ້ ຂອງເຈົ້າເນາະ ຕອນນັ້ນເນາະ. ໂຕນີ້ກໍນ້ອງບຸດ ນ້ອງບຸດ. ເອົາຈັ່ງຊີ້ ຕິດຕໍ່ຫາທາງພໍ່ລາວໃໝ່. ນີ້ລະ ບ່າວຕູນບໍ່ຮູ້ເດ້ພີ່ນ້ອງ ວ່າລະທາງພໍ່ລາວຝາກຫຍັງມາແດ່. ທີ່ແນ່ໆກໍມີຢູ່ຊື່ ຫາກແຕ່ວ່າ ອັນນີ້ພໍອ່ານອອກຢູ່ ເປັນຂອງນ້ອງເພິ່ນນີ້ ທັງພໍ່ກັບພໍ່ນ້ອງບຸດນີ້ເນາະ ຂອງພໍ່ນ້ອງບຸດໂຕນີ້. ແຕ່ວ່າບ່າວຕູນຂ້ອງໃຈໂຕນີ້ ນີ້. ໂດຍ ແລ້ວບໍ່? ຮັລໂຫຼ. ໂດຍ. ອ່ະ ນີ້ໄມອ້າຍນີ້ ດຽວມັນຊິບໍ່ໄດ້ຍິນ. ໂອເຄ ມີແຕ່ວ່າ ອັນ ທາງລູກຖາມແດ່ພໍ່ ອັນກ່ອງໂຕນີ້ນີ້ ມັນເປັນຂອງນ້ອງບຸດເພິ່ນບໍ່ ຫຼືວ່າແນວໃດ? ກໍຂອງນ້ອງບຸດໄປລວມໆກັນນັ້ນລະ. ນີ້ ສະຫຼັບກ້ອງມາໃຫ້ລາວເບິ່ງໂຕນີ້ ຂອງນ້ອງໄຊ ຂອງນ້ອງຫົວ ຢູ່ໃນກ່ອງດຽວກັນ. ຄັບພໍ່ ແຕ່ວ່າພວກອັນນີ້ນີ້ ທັງລູກຮູ້ແຫຼະ ຂອງພໍ່ນ້ອງບຸດ ແລ້ວກະອັນນີ້ກະຂອງນ້ອງບຸດແມ່ນບໍ່? ແມ່ນ. ແມ່ນ. ແລ້ວກະໂຕຊຸດທະຫານນີ້ກະເປັນຂອງພໍ່ນ້ອງບຸດບໍ່? ຂອງນ້ອງບຸດ. ຂອງນ້ອງບຸດເລີຍ ແລ້ວໂຕໃຫຍ່ນະ. ໂອ້ໂທ້ ໃສ່ຕາ ຄັກແລ້ວຊັ້ນອັນນີ້. ໂອ້ ແຕ່ວ່າງາມແທ້ ມັນຍອມຮັບຢູ່ຊຸດທະຫານນີ້ ໃສ່ຊຸດທະຫານ. ແລະບັດນີ້ ໂຕນີ້ນັ້ນນະພໍ່ ອັນ ມີແຕ່ຮູ້ແຕ່ວ່າຊະນິດນິບນີ້ ມັນມີຢູ່ສອງກ່ອງນີ້ ເປັນບ້ານດີລິດສະດວງບໍ່? ແມ່ນ. ເປັນບ້ານດີລິດສະດວງ ເອົາລົງບ້ານໜອງຫົວ ແຕ່ໃຫ້ນ້ອງຫົວນັ້ນເປັນຜູ້ປູກ ໃຫ້ນ້ອງຫົວເປັນຄົນປູກ. ອໍ ໂອເຄ ອັນ ໄປເນັບ ກະຄືແບ່ງເຂົາເຈົ້າ ແລ້ວກໍ ສອງຢ່າງນີ້ສຳຄັນທີ່ສຸດເລີຍນັ້ນ ບໍ່ໃຫ້ເອົາລວມກັນ ໝາຍຄວາມວ່າມັນຊິຫາຍຂາດເດີໂຕນີ້. ກໍຄືສອງກ່ອງນ້ອຍ ສອງກ່ອງນ້ອຍນີ້ແມ່ນໃຫ້ນ້ອງຫົວເນາະ. ເອີ ໃຫ້ນ້ອງຫົວ ກັບນ້ອງຫົວ. ໂອເຄ ກັບຂະມິນອີກ. ກອງໃຫຍ່ນັ້ນກະ ກອງຂະໝິ້ນນັ້ນກະໃຫ້ນ້ອງຫົວເປັນຄົນປູກ. ໂຕນີ້ແມ່ນບໍ່? ຄັບ. ໂອ້ ໂອເຄ ໂອເຄ ນີ້ແຫຼະ ເພາະວ່າມັນບໍ່ມີຊື່ນະ ທາງລູກກໍເລີຍວ່າ ອັນເປັນຂອງໃຜເນາະນະ. ແຕ່ວ່າອັນໂຕຢູ່ໃນຖົງຢາງນ້ອຍໆນີ້ ເປັນຂອງນ້ອງໄຊບໍ່ແມ່? ເປັນຂອງນ້ອງໄຊ ເພິ່ນກຳລັງຖ້າໃຊ້ຢູ່ດຽວນີ້. ອັນຄັນມີເບີ ອັນໂທບອກລາວແດ່. ຄັນແກມາເອົາໄປກໍດີ ແຕ່ວ່າຈິງໆ ຢາກໃຫ້ບ່າວຕຸນໄປຮຽນລາວເລີຍ. ຄັບຜົມ ອັນນີ້ນີ້ເປັນຂະໝິ້ນບໍ່ຄັບ? ເປັນຂະໝິ້ນ ເພາະວ່າມັນລໍຕົ້ມຢູ່ ເພາະວ່າມັນຂາດຂະໝິ້ນວ່າຊັ້ນ ມັນວ່າ. ອໍ ຄັບຜົມ ຄັບຜົມ ແລ້ວກໍມີຊຸດຂອງນ້ອງໄຊເນາະ. ເສື້ອຜ້າຂອງເດັກນ້ອຍນະ ຂອງນ້ອງໄຊ. ອໍ ໂອເຄ ໂອເຄລະ ຮູ້ລະບາດນີ້. ຄືຂອງນ້ອງບຸດນີ້ແມ່ນສາມຢ່າງນີ້ເນາະ. ເອົາ ເສື້ອຜ້າມີ ຕຶບ ນີ້ກໍບໍ່ຕູນຊິແຍກໄວ້ກ່ອນ. ຢູ່ໃນຫັ້ນຂອງພໍ່ນ້ອງບຸດນັ້ນເດ. ເສື້ອກັນໜາວກໍມີເດີ ມີຂອງພໍ່ນ້ອງບຸດກັບຂອງນ້ອງໄຊ. ຂອງນ້ອງໄຊກໍຢູ່ໃນຖົງຂອງນ້ອງໄຊແລ້ວ. ໂອເຄ ໂດຍ. ໂຕນີ້ຊິເປັນຂອງພໍ່ເຈົ້ານີ້ ນີ້ພໍ່ນ້ອງບຸດ. ໂຕນີ້ເປັນຢາຂ້າເຫົາເດີ ບ່າວຕຸນ. ອັນນີ້ນີ້ ສຳຄັນ ຢາກໃຫ້ບ່າວຕຸນແນະນຳໃຫ້ດີໆແດ່. ເປັນຂວດພລາສຕິກນັ້ນ ຢາຂ້າເຫົາ. ຢາຂ້າເຫົາ. ໃຜເປັນເຫົາ? ນ້ອງກໍເປັນ. ໂຕກໍ ໂດຍ. ໂຕເປັນບໍ່? ໂດຍ. ເປັນຄືກັນ. ສາວບຸດກໍເປັນ. ອໍ ນ້ອງກໍເປັນ. ເອີ ນ້ອງລາວຫຼາຍ. ເບິ່ງເດີ ເບິ່ງເດີ ຂໍອະນຸຍາດເດີ ເບິ່ງກ່ອນ. ຕ້ອງບອກລາຍລະອຽດໃຫ້ລາວຮູ້. ອັນນີ້ນີ້ເປັນຊະນິດສີດບໍ່ພໍ່? ໂຕນີ້ມັນເປັນຜົງຄືແປ້ງນີ້ ເປັນແປ້ງ ລາວໂຮຍອັນ ເຮົາເອົາໂຮຍໃນອັນຜົມນັ້ນນະ ແລ້ວກໍເອົາຜ້າຢາງຫໍ່ໄວ້ ຢ່າໃຫ້ເຂົ້າປາກ ເຂົ້າຈະມູກ ເຂົ້າຕາ. ອໍ ເປັນສານເຄມີ ມັນອັນຕະລາຍ. ຄ້າຍໆແປ້ງ. ເຮົາເທໃສ່ຫົວແລ້ວກໍອົບໄວ້. ສຸບໄວ້ ເອົາຖົງຢາງເຮົານີ້ລະ ຖົງບໍ່ມີອັນ ຖົງອະນາໄມກໍຖົງເຂົ້າແກບເທົ່ານັ້ນ. ຖົງເຂົ້າແກບນີ້ລະ. ອົບໄວ້. ໂດຍ. ອັນນີ້ນີ້ຕ້ອງໃຊ້ຍາມໃດນີ້ພໍ່? ຍາມນອນບໍ່ ຫຼືວ່າຊ່ວງໃດກໍໄດ້? ຍາມກາງເວັນກໍໄດ້. ຊ່ວງໃດກໍໄດ້ທີ່ສະດວກ. ໝັກໄວ້ ປະມານ 30 ນາທີກໍລ້າງ. ໝັກໄວ້ປະມານຈັກນາທີ? 30 ປະມານ 30 ນາທີ ແລ້ວກໍສະຜົມອອກ. ສະຜົມອອກ. ໂອ້ ຄັບຜົມ ຈື່ເດີ. ມັນຊິຕາຍ ໄຂ່ທັງຫຍັງອອກມາໝົດເລີຍ. ແຕ່ຢ່າໃຊ້ດູເດີ. ໂດຍ. ໂອເຄ ໂອເຄ ຮູ້ລະບາດນີ້. ແລ້ວຈະໃຊ້ ມີແຕ່ວ່າບໍ່ໃຫ້ມັນຖືກປາກຖືກຫຍັງເຮົາແຫຼະ ໝັກ ພະຍາຍາມເອົາຜ້າ ອັນ ເອົາຖົງຢາງກໍໄດ້ ເອົາ ຫຼືວ່າອັນໂຕທີ່ວ່າເຈົ້າມີຢູ່ບໍ່ ອັນເວລາກ່ອນຊິອາບນ້ຳ ອັນຄອບຜົມນະ? ມີ. ນັ້ນແຫຼະ ເອົາໂຕນັ້ນນະງ່າຍ ຄອບໄວ້ໂລດ. ໂດຍ. ໝັກໄວ້ແລ້ວກໍຄອບໄວ້ໂລດ ປະມານ 30 ນາທີຂຶ້ນໄປ. ໂດຍ. ແລ້ວກໍລ້າງອອກ. ໂດຍ. ຄືທາງພໍ່ລາວບອກນັ້ນແຫຼະ ວ່າລະກະເນາະ. ເດີ. ໂຕນີ້ນະ ຄັກແທ້ນີ້. ໃສ່ສະຕານ ຄືທະຫານເລີຍ. ແຖວນີ້ຊິບໍ່ປົບບໍ່ເນາະ ບາດນີ້ເນາະ ທະຫານໄທມາເຢືອນຢູ່ຝັ່ງລາວແລ້ວບາດນີ້. ແຕ່ວ່າຢ່າໄປຂະເໝນເດີ. ໂດຍ. ຄັກເດ້ພີ່ນ້ອງເນາະ ງາມ ແທ້ມັນດີ ຊຸດທະຫານນີ້. ເອົາ ໂອເຄ ຊັ້ນມີແຕ່ວ່າມາຮອດຈອດເຖິງລະ ກໍມີແຕ່ວ່າຢາກໃຫ້ທາງເຈົ້າ ກໍພໍດີແຫຼະ ຢູ່ໃນສາຍນີ້ ກໍຂອບບຸນຂອບຄຸນທັງພໍ່ກັບແມ່ລາວແດ່ເດີ ທີ່ເພິ່ນໄດ້ຝາກເຄື່ອງຝາກຂອງມາໃຫ້. ຊຸດຂອງນ້ອງຫົວກໍມີເດີ ຊຸດຂາວ ໆ. ຕຸນ. ຄັບແມ່. ອັນຖົງຂອງນ້ອງຫົວທີ່ມີກັນເສື້ອແບບວ່າເປັນຜ້າທຳງານສີຂາວໆນັ້ນ ມີໃຫ້ນ້ອງຫົວກັບນ້ອງລາວຜູ້ລະຊຸດ. ອໍ ໂອເຄແມ່ ເຫັນຢູ່ເຈົ້າ. ເປັນຊຸດຜ້າທຳງານ ເປັນຜ້າຂອງໂຮງງານ ຄືພໍ່ໃສ່ຢູ່ນີ້ລະ. ໂຕໜຶ່ງແຂນສັ້ນ ໂຕໜຶ່ງແຂນຍາວ ຖົງໜຶ່ງນັ້ນເປັນຂອງນ້ອງຫົວ. ຂອງນ້ອງຫົວກັບນ້ອງເພິ່ນ. ຫົວກັບຂອງນ້ອງລາວ. ໂອເຄ ໂຕນີ້ ແລ້ວອີກໂຕໜຶ່ງ ບ່າວຕຸນ ໄອ້ຢູ່ເລາະບ້ານໝ່ອງເຈົ້າຢູ່ຕອນນີ້ ມັນມີຄົນເປັນໜິ້ວ ລາວຊື່ວ່ານາງ. ແລ້ວນ້ອງຫົວນັ້ນຮູ້ຈັກຢູ່ ແຕ່ບໍ່ທັນມີຢາໃຫ້ ກໍຄືຂາດຂະໝິນ. ຄືເພິ່ນເບິ່ງຄລິບບ່າວຕຸນແລ້ວ ພໍ່ແນະນຳໄປ ເພິ່ນກໍບໍ່ເຊື່ອ ຊິເຊື່ອບ່າວຕຸນຜູ້ດຽວບາດນີ້. ຄັບພໍ່. ນ້ອງໄຊກໍຄືກັນ ບອກໃຫ້ກິນໂຕນັ້ນກ່ອນກໍບໍ່ຍອມ ຖ້າບ່າວຕຸນ. ຖ້າຜົມຂຶ້ນໄປບໍ່? ເອີ ຖ້າບ່າວຕຸນໄປນັ້ນ ຈັ່ງຊິຍອມກິນ. ເອົາຂະໝິນໄປພ້ອມ ມັນມີຂະໝິນຢູ່ພຸ້ນນະ. ຄັບຜົມ. ຂາດຂະໝິນ ໃຫ້ບ່າວຕຸນເອົາໄປໃຫ້ນ້ອງໄຊ ມີແມ່ໃຫຍ່ລາວທີ່ນອນຕິດຕຽງແລ້ວ ແລ້ວກໍປ້າລາວອີກ. ແຕ່ຄັນບ່າວຕຸນໄປໃຫ້ກິນນັ້ນ ສາມາດນັ່ງເຝົ້າໄດ້ເລີຍ ບໍ່ເກີນຊົ່ວໂມງໜຶ່ງກໍອອກ. ຄັບ. ເອີ ຊິໄດ້ບຸນ ແລ້ວກໍອັນ ໄອ້ຄຸມເບິ່ງໂທລະສັບ ອັນນ້ອງຫົວແດ່ ທີ່ພໍ່ສົ່ງຄລິບໄປນັ້ນ. ເລື່ອງບັກຈຳມິນມັນບໍ່ໄດ້ໄກ ເປີດເບິ່ງໃຫ້ພໍ່ແດ່ ພໍ່ສົ່ງໄປໃຫ້ນັ້ນ. ຂອງຫົວຂອງບຸດ. ເອີ ຂອງບຸດ ຂອງບຸດ. ຂອງນ້ອງບຸດເພິ່ນນີ້ເນາະ. ເອີ ເປີດເບິ່ງເລີຍ ບາດນີ້ຄຸມເບິ່ງເລີຍ ບ່າວຕຸນ. ອໍ ໂອເຄ. ເພາະມັນກ່ຽວກັບຕາລາວພໍດີ. ຕາລາວລະເດ້ຫັ້ນ. ທີ່ລາວບໍ່ເບິ່ງຊື່ ທີ່ພະຍາດທີ່ພໍ່ເຈົ້າເປັນນີ້ບໍ່? ໂດຍ ໂລກເບົາຫວານນີ້ນະ. ໂດຍ. ເອີ ຕາແລ້ວ ລາວວ່າຕາລາວມົວແລ້ວວ່າຊັ້ນ. ໂອເຄ ດຽວລູກຊິເບິ່ງໃຫ້ເດີ ອັນພໍ່ເດີ. ກັບອີກຕົວໜຶ່ງ ບ່າວຕຸນ ທີ່ອັນພໍ່ສົ່ງເງິນໄປນັ້ນ ໃຫ້ລາວໄປຊື້ຢາໄລຟາດິນ ບອກອັນ ໄອ້ນ້ອງບຸດຂຽນໄວ້ ຈື່ໄດ້ບໍ່ບຸນີ້? ນ້ອງຫົວ ນ້ອງຫົວ. ຈື່ໄດ້. ນ້ອງຫົວຂຽນໄວ້ນະ ຈື່ໄດ້ເນາະ. ໂດຍ. ແຕ່ວ່າຄັນຫາຊື້ບໍ່ໄດ້ອີ່ຫຼີ ຈັ່ງຊິຈາກຝັ່ງໄທໄປ ແຕ່ວ່າຝັ່ງໄທນີ້ບໍ່ແນ່ໃຈ ເພາະທາງນີ້ເຂົາເຊົາໝົດແລ້ວ. ບອກວ່າ ເງິນແບ່ງກັນບໍ່? ເອີ ເງິນນັ້ນແບ່ງກັນຜູ້ລະ 500 ເດີ ພໍ່ເງິນໜ້ອຍ. ໃຫ້ນ້ອງຫົວ 500 ນ້ອງບຸດ 500. ໃຫ້ຜູ້ລະ 500. ໂອ້ ແລ້ວກະນ້ອງຫົວນັ້ນໃຫ້ເພິ່ນໄປຊື້ຢາອັນທາແຂນແມ່ເພິ່ນ. ອໍ ໂອເຄ. ແລ້ວອັນບ່າວຕຸນ ຂ້ອຍຊິສົ່ງອັນຢາໄປອີກ ຮັບໄດ້ບໍ່? ຢາໃຫ້ໃຜພໍ່ໂຕນີ້? ວ່າອັນ ບ່າວຕ້າ. ໄອ້ອັນຊິສົ່ງໄປໃຫ້ນ້ອງຫົວກັບພໍ່ນ້ອງບຸດ ນີ້ໆໆ ໂຕນີ້ຕາກແຫ້ງແລ້ວນີ້ ພ້ອມຊິສົ່ງມື້ອື່ນ. ຊິສົ່ງໄປບໍ່ຫຼາຍດອກ ຖ້ຽວນີ້ນ້ຳໜັກໜ້ອຍ ແຕ່ວ່າ ຄັບ ຂອງຫາຍາກ. ຄັບຜົມ. ຄ່າໃຊ້ຈ່າຍດຽວພໍ່ຊິຈັດການເອງດອກ. ຄັບພໍ່. ເພາະວ່າມັນເລົ່າ ພໍ່ນ້ອງບຸດນີ້ຕ້ອງບຳລຸງເລືອດ. ເອີ ກັບເບິ່ງຄລິບແລ້ວບໍ່ແນ່ໃຈວ່າແມ່ນ້ອງບຸດນີ້ ແມ່ຫົວ ແມ່ນ້ອງບຸດນີ້ ໄອ້ທີ່ວ່າຢູ່ຫວຽດນາມ ແມ່ນຟັງຜິດຫຼືຈັ່ງໃດ? ແມ່ເຈົ້າຍັງມີຊີວິດຢູ່ແມ່ນບໍ່? ບໍ່ມີ ເສຍແລ້ວ. ອໍ ເອີ ອັນນີ້ສະແດງວ່າຟັງຜິດ. ແມ່ເປັນຄົນຫວຽດນາມ. ເອີ ເອົາ ກະຊັ້ນແຄ່ນີ້ເນາະ. ຄັບພໍ່ ຄັບ. ເອົາ ມີແຕ່ວ່ານ້ອງອັນຂອບບຸນຂອບຄຸນທັງພໍ່ລາວແດ່ ພໍ່ເພິ່ນຢູ່ໃນສາຍນີ້ກະຖືໂອກາດເລີຍ. ບໍ່ເອົາບັດ ບໍ່ໃຫ້ຂອບຄຸນ ຢາກໃຫ້ທີ່ວ່າຮັກສາພໍ່ເຈົ້າສ່ຳໃດ ໃຫ້ໂທມາແຄ່ນັ້ນ. ໂອ້ ບໍ່ເອົາບາດນີ້ ຢາກໃຫ້ວ່າຕິດຕໍ່ພໍ່ມາ ບໍ່ແມ່ນອັນ ໄອ້ ໃຫ້ພໍ່ຕິດຕໍ່ໄປຢ່າງດຽວ ຕອນຮັກສາພໍ່ເຮັດຈັ່ງໃດ. ຄົນທີ່ເຫັນຄົນທີ່ລິໂຕນ. ຄັບພໍ່ ຄັບ. ເອົາ ຈັ່ງໃດກໍຂອບບຸນຂອບຄຸນທັງພໍ່ຫຼາຍໆເດີຄັບເດີ. ທັງພໍ່ກັບແມ່ຫຼາຍໆ ທີ່ໄດ້ ຂອບໃຈພໍ່ຫຼາຍໆເດີ ທີ່ຊ່ວຍນ້ອງ. ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ ສາທຸ. ຄັບຜົມ. ໂອເຄ ເອົາ ກໍຖືວ່າມາຮອດຈອດເຖິງລະ ນີ້ເປັນຂອງເຈົ້າເນາະ. ໂດຍ ເອົາ ວາງພໍ່ເພິ່ນກໍໄດ້ ຢ້ານພໍ່ເພິ່ນບໍ່ວ່າງ. ສ່ຳນີ້ກ່ອນເດີພໍ່. ຄັບ ສະຫວັດດີຄັບ. ສະຫວັດດີຈ້າ. ຄັບ ຂອບຄຸນບ່າວຕຸນຫຼາຍໆເດີ. ຄັບພໍ່ ບໍ່ເປັນຫຍັງຄັບ ເອົາບຸນນຳກັນ. ຄັບຜົມ. ຄັບຜົມ. ຄັບ ສະຫວັດດີຄັບ. ຄັບ ສະຫວັດດີຄັບພໍ່. ສະຫວັດດີ. ເອົາ ໃນເມື່ອນັ້ນແລ້ວກໍພົບທັງພໍ່ເພິ່ນວ່າງແລ້ວກໍຢາກໃຫ້ລອງເບິ່ງໄດ້ເຮີ້ຍ ບາດນີ້ໄປ ຢ່າວ່າຊັ້ນວ່າຊີ້ເດີ ເບິ່ງມາ. ເອີ ແຕ່ວ່າງາມອີ່ຫຼີແຫຼະ ຍອມຮັບເສື້ອລາຍເພິ່ນນີ້ ແພມັນເຈົ້າຈັບເບິ່ງໂລດ. ເອີ ໃສ່ໃຫ້ອ້າຍເບິ່ງດູຈັກບາດບຸດ. ເອີ ລອງເບິ່ງໜ້າຈັກບາດ. ຍອມຮັບວ່າງາມພີ່ນ້ອງເອີຍ ແພ ແພ ເຈົ້າຊຸດທະຫານ ຊຸດທະຫານນີ້ ໃສ່ຊຸດ ລອງເບິ່ງດູ ເຈົ້າຊຸດທະຫານ ແຕ່ວ່າທາງພໍ່ເຈົ້າເພິ່ນບໍ່ຢູ່ເນາະ. ໂດຍ ໂອເຄ ໄມ້ອ້າຍບໍ່ຢູ່ ເອົ້າ ລອງເບິ່ງດູ ຮຶບ ໃຫຍ່ໂພດ ລອງເບິ່ງ ລອງເບິ່ງນັ້ນ ອັດໆ ອໍ ໜຶ່ງ ພໍດີ ໂອ້ໂຫ ເຕັມຊຸດເລີຍບາດນີ້ ອັນນັ້ນແມ່ນສົ້ງບໍ່ເຮີ້ຍ? ເກົ່າ ທະຫານໃໝ່ ເນາະ ທະຫານໃໝ່ ຢ່າໄປໃສ່ໄປ ທະຫານໃໝ່ ໄປແຄ່ເລີຍ ພໍດີ ປານນັ້ນວ່າແຕ່ມັນນ້ອຍ ລາຍຕຳໄທ ໂຕນີ້ຊິເປັນສົ້ງບໍ່ນີ້? ນຸ່ງເບິດ ໜ້າຊິເປັນຊຸດເພິ່ນແຫຼະ ຕາມເບິ່ງເນາະ ທະຫານໃໝ່ ຄັກເນາະ ໂອເຄ ເອົາ ກໍຖືວ່າໄດ້ລອງໃສ່ແລ້ວເນາະ ພໍດີຢູ່ບໍ່? ພໍດີເນາະ ໂຕນີ້ກໍເປັນຊຸດເພິ່ນແຫຼະ ມີແຕ່ວ່າໂຕນັ້ນກໍໄວ້ໃຫ້ທາງອັນພໍ່ເຈົ້າເດີ ໂອເຄ ຊັ້ນຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ກໍຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆເນາະ ໃຊ້ອັນນັ້ນ ອັນໄມ້ອ້າຍເດ້ ໂອ້ຍເນາະ ທະຫານໃໝ່ ທະຫານໃໝ່ ເຕັມເລີຍ ເຕັມລະບົບເລີຍ ເອົາ ກໍມີແຕ່ວ່າບັດພໍ່ເຈົ້າມາ ເອົາໃຫ້ພໍ່ເຈົ້ານຳເດີ ໂດຍ ແບ່ງພໍ່ເຈົ້ານຳເດີ ເອົາ ຈັ່ງໃດກໍດີອົກດີໃຈນຳທີ່ໄດ້ເສົາເຮືອນ ແລ້ວກໍເຄື່ອງເຮືອນທີ່ຈະສ້າງເນາະ ແຕ່ວ່າກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ ໂດຍ ຄ່າສ້າງນຳແດ່ແມ່ນບໍ່? ຫຼັກໆເລີຍແຫຼະເນາະ ໂດຍ 25 ລ້ານຊັ້ນບໍ່? ໂດຍ ວ່າ ຖືວ່າໜັກຢູ່ເດ້ເນາະພີ່ນ້ອງ ເອົາ ຈັ່ງໃດກໍຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ທາງອ້າຍເພິ່ນຊົດຊ່ອຍມາສົມທົບຄ່າສົງຄ່າສ້າງ ຫຼືວ່າໂນ່ນນີ້ນັ້ນ ກະດຽວອ້າຍຊິມາແຈ້ງຂ່າວດີເດີ ໂດຍ ຈັ່ງໃດກໍດີໃຈນຳຫຼາຍໆເດີ ໂດຍ ເອົາ ຢູ່ດີມີແຮງ ໂດຍ ສະບາຍດີເດີຫຼ້າເດີ ສະບາຍດີ ໂອເຄເນາະ ທາງບ່າວຕູນກໍຖືວ່າໄດ້ມອບເຄື່ອງຂອງໃຫ້ສ່ວນຂອງນ້ອງບຸດເປັນທີ່ຮຽບຮ້ອຍເນາະ ເອົາ ຈັ່ງໃດກະທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີເນາະ ພໍ່ພິລົມເພິ່ນຢູ່ທາງຝັ່ງໄທ ທາງແມ່ນຳເນາະ ທີ່ໄດ້ມີນ້ຳຈິດນ້ຳໃຈ ໄດ້ບິແບ່ງເນາະ ເປັນເສື້ອຜ້າໜ້າແພ ຫຼືວ່າເປັນຮາກໄມ້ຮາກຫວານຮາກຢາ ທີ່ໄດ້ຝາກມາໃຫ້ທາງຄອບຄົວຂອງນ້ອງເພິ່ນ ກະທາງພໍ່ລາວກໍຢາກຊ່ອຍວ່າຊັ້ນຊະເນາະ. ຈັ່ງໃດກໍຂໍໃຫ້ທັງພໍ່ກັບແມ່ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ ບໍ່ວ່າເຮັດທຸລະກິດການງານແນວໃດ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງເນາະ. ສາທຸເດີພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ. ສະບາຍດີ ສະບາຍດີເດີບ່າວຝົນ. ໂອ້ ເທ່ເນາະ ມືດເນາະ ຄັກໆໆ ໜາວເນາະ ເຢັນເນາະ. ບໍ່ ຄັກຢູ່ເດ້ ຊິມານີ້ ພີ່ນ້ອງເອີຍເນາະ ວ່າຊິມາ ເປັນແນວໃດໃນທາງນີ້ນະ? ຈ່າຍເລື່ອງໄມ້ເນາະ ວ່າຊັ້ນ ບໍ່ໄດ້ມາເນາະ ໄດ້ ເລີຍພຸ້ນນະ. ໄດ້ຫຍັງແດ່ເຮີ້ຍ? ມີໂຕນີ້ບໍ່ ຄ່າສົງຄ່າຊ່າງເພິ່ນ? ກະເງິນຂ້ອຍກໍຍັງເຫຼືອຢູ່ ຄຳວ່າອັນຈ່າຍຄົນລະ 5 ລ້ານກໍຍັງເຫຼືອຢູ່. ກໍຄືເຮືອນນ້ອງບຸດເພິ່ນນີ້ແຫຼະພີ່ນ້ອງເອີຍ ກໍຍັງອີກ ຂາດຫຼາຍສິ່ງຫຼາຍຢ່າງຢູ່ວ່າຊັ້ນຊະເນາະ. ເປັນເຮືອນຫຼັງໜຶ່ງ ບໍ່ແມ່ນງ່າຍຄືເວົ້າຫັ້ນແຫຼະ ກໍຖືວ່າຫຼາຍຢູ່ເນາະ. ເອົາ ຜູ້ໃຫຍ່ທ່ານໃດເນາະ ສະບາຍດີເດີ ສະບາຍດີພີ່ນ້ອງ. ໄປ ງ່າຍໆເລີຍ ບ່າວຕູນກໍໄດ້. ໂດຍ.